ໂດຍຕອບສະໜອງຕາມການເຊື້ອເຊີນຂອງທາງຫົວໜ້າອົງການໄອຍະການປະຊາຊົນສູງສຸດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ຄະນະຜູ້ແທນຂັ້ນສູງອົງການໄອຍະການປະຊາຊົນສູງສຸດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ, ຫົວໜ້າອົງການໄອຍະການປະຊາຊົນສູງສຸດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ຈະໄດ້ເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ໃນລະຫວ່າງວັນທີ 18 ເຖິງວັນທີ 19 ທັນວາ 2025 ນີ້. ໃນມື້ວັນທີ 18 ທັນວາ 2025 ຄະນະຜູ້ແທນຂັ້ນສູງອົງການໄອຍະການປະຊາຊົນສູງສຸດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ນຳໂດຍສະຫາຍ ຫງວຽນ ຮຸຍຕຽນ ຫົວໜ້າອົງການໄອຍະການປະຊາຊົນສູງສຸດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ໄດ້ມີການພົບປະກັບທາງຄະນະຜູ້ແທນຂັ້ນສູງອົງການໄອຍະການປະຊາຊົນສູງສຸດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ນຳໂດຍສະຫາຍ ໄຊຊະນະ ໂຄດພູທອນ ຫົວໜ້າອົງການໄອຍະການປະຊາຊົນສູງສຸດ. ສອງຝ່າຍໄດ້ມີການແຈ້ງໃຫ້ກັນແລະກັນໄດ້ຮັບຊາບກ່ຽວກັບສະພາບການພາກພື້ນໃນການພັດທະນາເສດຖະກິດສັງຄົມ, ການສະເຫຼີມສະຫຼອງວັນສຳຄັນຂອງແຕ່ລະປະເທດ, ພ້ອມທັງຕີລາຄາການພົວພັນຮ່ວມມືວຽກງານໄອຍະການປະຊາຊົນ, ວຽກງານໄອຍະການຂອງທັງສອງປະເທດໃນໄລຍະທີ່ຜ່ານມາ, ໂດຍເຫັນໄດ້ເຖິງຄວາມສຳຄັນໃນການຕ້ານອາຊະຍາກຳຂ້າມຊາດທີ່ມີການຈັດຕັ້ງ ເປັນຕົ້ນອາຊະຍາກຳທາງໄຊເບີ ລວມທັງສະແກມເມີ ໂດຍຜ່ານການຮ່ວມມືທາງອາຍາ ເພື່ອກະກຽມໃຫ້ແກ່ການຈັດຕັ້ງປະຕິບັດສົນທິສັນຍາສະຫະປະຊາຊາດວ່າດ້ວຍການຕ້ານອາຊະຍາກຳທາງໄຊເບີ ທີ່ໄດ້ມີການລົງນາມກັນທີ່ນະຄອນຫຼວງຮ່າໂນ້ຍ ສາທາລະນະລັດສັງຄົມນິຍົມຫວຽດນາມ ໃນປີ 2025 ທີ່ຜ່ານມານີ້. ເຊິ່ງໃນນີ້ກໍໄດ້ມີການກໍ່ສ້າງບຳລຸງພະນັກງານໄອຍະການ, ການຫັນເປັນທັນສະໄໝ ແລະ ວຽກງານອີກຈຳນວນໜຶ່ງ ດ້ວຍບັນຍາກາດອັນໄມຕີຈິດມິດຕະພາບທີ່ດູດດື່ມສະໜິດສະໜົມ ຖານສະຫາຍອ້າຍນ້ອງ ແລະ ກໍໄດ້ມີຄວາມເປັນເອກະພາບກັນໃນການສືບຕໍ່ຈັດຕັ້ງປະຕິບັດບົດບັນທຶກຊ່ວຍຈຳເຊັ່ນກັນໃນໄລຍະທີ່ຜ່ານມາ ເຂົ້າສູ່ວຽກງານຕົວຈິງຢ່າງມີປະສິດທິຜົນ. ຈັດກອງປະຊຸມອົງການໄອຍະການບັນດາແຂວງທີ່ມີຊາຍແດນຮ່ວມກັນລາວ-ຫວຽດນາມຄັ້ງທີ 8 ໃນປີ 2026 ຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ, ສືບຕໍ່ຊ່ວຍເຫຼືອກໍ່ສ້າງພະນັກງານໄອຍະການປະຊາຊົນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ຢູ່ສາທາລະນະລັດສັງຄົມນິຍົມຫວຽດນາມ, ສ້າງຄວາມເຂັ້ມແຂງໃຫ້ແກ່ພະນັກງານໄອຍະການກ່ຽວກັບການຕ້ານອາຊະຍາກຳຂ້າມຊາດ ລວມທັງສະແກມເມີ ແລະ ອາຊະຍາກຳອື່ນໆ ໂດຍຜ່ານການຝຶກອົບຮົມ, ການສຳມະນາ, ແລກປ່ຽນບົດຮຽນ ຢ່າງມີປະສິດທິຜົນ ແລະ ພັດທະນາລະບົບໄອຍະການດິຈິຕອນ, ການຫັນເປັນທັນສະໄໝ.